ເຄີຍຕົກງານມາເນາະ ລຳບາກພີ່ນ້ອງ ເວລາຕົກອັບມາ ແຊັດຫາໃຜ ຖາມຫາໃຜກະບໍ່ຢາກໄດ້ພີ່ນ້ອງເອີຍ. ແຕ່ວ່າຕອນນີ້ບ່າວວິດມາເຮັດງານຢູ່ໃນເມືອງໄທເນາະ ກະມີເງິນເກັບສ່ວນໜຶ່ງ ມີເງິນຊື້ຢູ່ຊື້ກິນ ແຕ່ກະມີໝູ່ກອງຫຼາຍຄົນເນາະ ໂທຖາມຢືມເງິນເນາະ ແຕ່ວ່າບໍ່ເຄີຍເວົ້າກັນ ບໍ່ເຄີຍທັກຫາກັນດອກພີ່ນ້ອງເອີຍ. ແຕ່ວ່າເຂົາທັກມາເທື່ອດຽວ ເຂົາກະມາຫາຢືມເງິນຢືມຄຳ. ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ສະບາຍດີພີ່ນ້ອງທາງຝັ່ງລາວຝັ່ງໄທ. ມື້ນີ້ບ່າວວິດກະຊິມາເລົ່າປະສົບການເນາະ ທີ່ເຄີຍເຮັດວຽກຢູ່ໃນປະເທດລາວເນາະພີ່ນ້ອງເນາະ ເຊິ່ງເປັນຄົນຫວຽດພີ່ນ້ອງ. ບ່າວວິດໄປເປັນລູກນ້ອງຄົນຫວຽດ ຊ່ວງນັ້ນບ່າວວິດຕົກງານເນາະພີ່ນ້ອງເນາະ ຊ່ວງປີ 2019 18 19 ປະມານນີ້ພີ່ນ້ອງ ປະມານ 2018 ທີ່ຊ່ວງບ່າວວິດຕົກງານ ກະຄືຢູ່ຫຼາຍເດືອນເລີຍ ຢູ່ໃນປາກເຊນະພີ່ນ້ອງເນາະ. ບ່າວວິດຊິມາເລົ່າປະສົບການການຫາວຽກໃນປະເທດລາວ ແລະກະການເປັນລູກນ້ອງຄົນຫວຽດນາມນະພີ່ນ້ອງເນາະ ວ່າມັນເປັນແນວໃດ ຊິມາເລົ່າໃຫ້ພີ່ນ້ອງເຮົາຟັງນຳກັນ. ຕອນນັ້ນບ່າວວິດຮຽນຈົບປີ 2018 ເນາະ ຮຽນຈົບປີ 2018 ກະຄືໃນປີດຽວກັນນັ້ນ ບ່າວວິດກະໄດ້ເຊົ່າຫ້ອງຢູ່ເນາະ ຢູ່ໃນເມືອງປາກເຊ ເຊົ່າຫ້ອງຢູ່ ແລ້ວກະບໍ່ມີວຽກເຮັດເນາະ ບໍ່ມີວຽກເຮັດ ພະຍາຍາມທີ່ຈະໄປສະໝັກງານໃນເມືອງປາກເຊຫັ້ນແຫຼະ ຫຼືວ່າບໍລິສັດຕ່າງໆ ທີ່ບ່າວວິດໄປສະໝັກຫັ້ນນະເນາະ. ສະໝັກບ່ອນໃດກະບໍ່ໄດ້ພີ່ນ້ອງ ໃບປະກາດຫຍັງນີ້ ເຂົາກະໂທຖາມຢູ່ເນາະ ບ່ອນເອົາແດ່ ບ່ອນເອົາແດ່ ບ່ອນບໍ່ເອົາແດ່ເນາະ. ຫຼັງຈາກບ່າວວິດກະເລືອກງານທີ່ຈະໄປເຮັດເນາະ ໄດ້ເຫັນຢູ່ບ່ອນຮ້ານແຫ່ງໜຶ່ງເນາະ ທີ່ເປັນຮ້ານສ້ອມແອ ຕິດຕັ້ງແອເນາະ ໄປເຮັດງານຕອນນັ້ນນະ ຕິດຕັ້ງແອ ສ້ອມແອ ເຊິ່ງເປັນຄົນຫວຽດນາມ. ເຊິ່ງຄົນຫວຽດນາມຄົນນີ້ເຂົາກໍຈະມີເຊື້ອສາຍເຂົາຫຼາຍຫັ້ນແຫຼະ ແຕ່ວ່າລາວຮູ້ຈັກຄົນຫຼາຍ ຄົນປະເທດລາວ ຫຼືວ່າຄົນລາວເນາະ. ພໍ່ແມ່ເຂົາກະອາດຈະເປັນຄົນຫວຽດນາມຫັ້ນນະ ແຕ່ວ່າເຂົາມາຢູ່ລາວເຫິງເນາະ ມີສຳມະໂນຄົວຫຍັງຄົບຊຸດພີ່ນ້ອງ. ແຕ່ວ່າເວົ້າລາວນີ້ຊັດເຈນເນາະ ແຕ່ວ່າລູກຫັ້ນເວົ້າບໍ່ທັນໄດ້ຊັດເຈນປານໃດ ເປັນພາສາລາວ. ແຕ່ວ່າເຂົາມີສຳມະໂນຄົວໄດ໋ພີ່ນ້ອງ ສຳມະໂນຄົວ ຫຼືວ່າບັດປະຈຳໂຕເປັນສັນຊາດລາວນະເນາະ. ແຕ່ລາວເອງລາວກະບອກ ເຄີຍເຮັດວຽກ ບ່າວວິດໄປເຮັດວຽກນຳເດ້ ມັນກະໄດ້ພູດຄຸຍກັນນະ ເວລາໄປເຮັດວຽກ ແນວສອງຄົນເນາະ ບ່າວວິດກັບລາວ ຄົນຫວຽດນາມ. ເຊິ່ງລາວກະດີເນາະ ຄົນຫວຽດຄົນນີ້ລາວດີ ແຕ່ວ່າລາວກະເປັນຄົນບໍ່ມັກປາກຄືກັນເນາະ. ບ່າວວິດໄດ້ເງິນເດືອນ 800,000 ກີບພີ່ນ້ອງ ຫາ 1 ລ້ານກີບເນາະ ໃນຊ່ວງເວລານັ້ນ ຕີເປັນເງິນບາດກະປະມານ 3,000 ກວ່າໆ ຫຼື 4,000 ປະມານນັ້ນແຫຼະເນາະ ປະມານນັ້ນແຫຼະ. ເພາະວ່າແຕ່ກີ້ມັນ 1,000 ເທົ່າກັບ 250,000 ກີບເນາະ ລ້ານໜຶ່ງກະປະມານ 4,000 ກີບ 4,000 ບາດ ລ້ານໜຶ່ງເນາະ. ເຮັດວຽກກະແຕ່ເຊົ້ານະພີ່ນ້ອງເອີຍ 8 ໂມງຫາຕອນແລງເນາະ ຕອນແລງແດ່ ບາງທີກະເລີກໄວ້ ແລ້ວແຕ່ງານນະ. ບາດນີ້ການກິນການຢູ່ເພິ່ນກະໃຫ້ກິນຕອນທ່ຽງເນາະ ຕອນທ່ຽງ. ສ່ວນຫຼາຍນີ້ຈະບໍ່ໄດ້ເຮັດໄປກິນເອງເນາະ ສ່ວນຫຼາຍນີ້ມັນຈະກິນແບບວ່າກິນກ໋ວຍຕຽວໄປນະ ເພິ່ນຊື້ໃຫ້ກິນເນາະ ຄາເຟ ຫຼືວ່າເຂົ້າມື້ທ່ຽງ. ເງິນເດືອນກະບໍ່ແພງ ເງິນເດືອນກະບໍ່ແພງ ສ່ວນຫຼາຍກະເຮັດໄປກ່ອນເນາະ ເພາະວ່າຕົກງານໃນຊ່ວງນັ້ນ ເຮົາໄປເຮັດວຽກນຳຄົນຫວຽດ. ແຕ່ວ່າສ້ອມແອແປງແອມັນກະບໍ່ງ່າຍ ແລະກະບໍ່ຍາກເນາະ ສ້ອມແອແປງແອ ຕິດຕັ້ງແອ ມັນຊິຍາກແດ່ຕອນໃນຕຶກສູງໆເນາະ ສາມສີ່ຊັ້ນ ສີ່ຫ້າຊັ້ນ ເວລາໄປເຮັດ ເວລາແອຕິດຢູ່ໃນເພດານນະ ມັນຊິຍາກ ເຮົາບໍ່ມີປະສົບການເດ້ ອາໄສກັບແຕ່ລາວເຮັດເນາະ ເຮົາກະຈັບຊ່ວຍເອົາອີ່ຫຍັງລາວຫັ້ນນະ. ສ່ວນການເງິນເດືອນບໍ່ກະລ້ານໜຶ່ງເນາະ 800,000 ຫາລ້ານໜຶ່ງ. ສ່ວນນັ້ນກະເຊົ່າຫ້ອງຢູ່ເດືອນໜຶ່ງເທົ່າໃດ 250,000 ກະຄື 1,000 ເນາະ ເດືອນລະ 1,000. ສ່ວນນັ້ນເດ້ ຂອງກິນມັນກະບໍ່ແພງປານໃດນະ 5000 10000 ເຮົາກໍໄດ້ກິນໃນຊ່ວງກ່ອນເນາະ. ບາດນີ້ກໍບໍ່ມີມື້ຢຸດ ບໍ່ມີມື້ຢຸດພີ່ນ້ອງ ອາໄສແຕ່ວ່າງານຫົວໜ້າບໍ່ມີ ເຮົາຈັ່ງໄດ້ພັກ ລາວໂທມາແຈ້ງ ລາວໂທມາແຈ້ງເນາະ ມີແຕ່ວ່າມື້ນີ້ຢຸດ ລາວກໍວ່າ ຖ້າວ່າບໍ່ມີງານນະ. ແຕ່ຢຸດກໍຢຸດບໍ່ເຫິງດອກພີ່ນ້ອງ ມື້ໜຶ່ງເນາະ ມື້ຕໍ່ມາກໍມີງານ ມີງານຕະຫຼອດຢູ່ໃນເມືອງປາກເຊ ສ້ອມແອ ລ້າງແອ ຕິດຕັ້ງແອ ໄດ້ໄປຫົວທີບນະ ບໍ່ວ່າຈະໄປຢູ່ເມືອງປາກເຊ ຢູ່ແຖວເມືອງໂພນທອງ ຈຳປາສັກເນາະ ເມືອງໂຂງ ປາກຊ່ອງ ອີ່ຫຍັງ ໄດ້ໄປເບິດນະພີ່ນ້ອງ ສາລະວັນພີ້ ກໍມາເມືອງສະເພາະສະພາຍ ຂອບເຂດແຖວເມືອງປາກເຊນີ້ ໄປເບິດທີ່ເນາະ ຍາມມີງານບຸນອີ່ຫຍັງກະໄດ້ໄປເດ້ ເພິ່ນມີໝູ່ຫຼາຍນະ ເພິ່ນມີໝູ່ຫຼາຍ ແລ້ວກໍໄດ້ໄປ ໄປກິນເຫຼົ້າກິນເບຍນຳເຂົານະ ໄດ້ໄປເບິດ ລາວພາໄປເນາະ. ແຕ່ວ່າມີຊ່ວງໜຶ່ງເນາະ ບ່າວວິດເປັນຂາຍເລກ ຂາຍເລກໄປນຳນະ ຊ່ວງນັ້ນ ເພາະວ່າຂາຍຕອນແລງເດ້ ຂາຍປະມານ 5 ໂມງ 4 ໂມງ 5 ໂມງ ລົງໄປຫາປະມານ 7 ໂມງເນາະ ເພາະວ່າເລກອອກ 8 ໂມງ 8 ໂມງແລງກໍຄື 2 ທຸ່ມເນາະ ໄປເຮັດນະ. ບາງທີເຮົາໄປເຮັດງານຕິດຕັ້ງແອ ມັນກະໄປພໍ້ໝູ່ພໍ້ຄູ່ ມັນກະໄດ້ສັງສັນກັນຫຍັງກັນນະ. ບາງທີກະເຮົາຫັ້ນຢາກກັບຢູ່ ເຮົາຢາກກັບເນາະ ເພື່ອມາຂາຍເລກ ຂາຍເລກ ຫຼືວ່າຂາຍລົດເຕີຣີນະພີ່ນ້ອງ. ບາງຄັ້ງເຮົາກໍບໍ່ໄດ້ກັບເຂົ້າມາຂາຍເລກເນາະ ກໍຂາດລາຍໄດ້ໄປຄືກັນພີ່ນ້ອງ ຂາດລາຍໄດ້ເນາະ ເພາະວ່າຂາຍ ເຮົາກໍເສຍຄ່າຟືນຄ່າໄຟເດ້ ຄ່າເຊົ່າຫ້ອງອີ່ຫຍັງຕ່າງໆ ເຮົາກໍຫາຫຼາຍທາງຫັ້ນລະ ຂາຍເລກນຳແດ່ ຂາຍເຮັດວຽກນຳແດ່ເນາະ ຫຼາຍຢ່າງ. ສ່ວນຫຼາຍກໍຍາກນະພີ່ນ້ອງເອີຍ ຍາກ ຊ່ວງຕອນນັ້ນ ແຊັດຫາໃຜຖາມໃຜກະຍາກເນາະ ຖາມຫາໝູ່ຫາຄູ່ທີ່ເຄີຍສະໜິດກັນຫຍັງກັນ ເຂົາກໍບອກວ່າບໍ່ມີງານເຮັດຫຍັງເຮັດນະເນາະ. ແຕ່ວ່າມີໝູ່ຄົນໜຶ່ງເຮັດວຽກຢູ່ແບບວ່າຄັງເຊັນນະພີ່ນ້ອງ ຕໍ່ລະບົບຕ່ອງໂສ້ຫຍັງນະ ມັນກໍຢາກໄດ້ຄົນເນາະ ມັນກໍຕິດຕາມຕະຫຼອດ ແຕ່ວ່າບ່າວວິດບໍ່ໄດ້ໄປເນາະ ເພາະວ່າຮູ້ຈັກລະບົບເຂົາດີ ກໍເລີຍບໍ່ໄດ້ໄປເນາະ. ແລ້ວກະຕອນນັ້ນເຮັດວຽກນຳລາວປະມານ 3 ເດືອນ ບ່າວວິດເຮັດວຽກຕິດແອຫຍັງແອນະ ເຮັດແອນະ 3 ເດືອນ ເຮັດຢູ່ຫັ້ນນະ ກໍເລີຍໄປສະໝັກງານໃໝ່ເນາະ ໄປສະໝັກງານໃໝ່. ໃນຊ່ວງນັ້ນລາວກໍຊິຢຸດເນາະ ຫົວໜ້າຢຸດ ລາວແບບວ່າຄອບຄົວມີບັນຫານະ ຄອບຄົວທາງລາວມີບັນຫາເນາະ ແລ້ວກະລາວນັ້ນກໍເລີຍຊິໄດ້ຢຸດງານເນາະ ຍ້າຍຮ້ານຍ້າຍໂຮງ ຂົນເຄື່ອງໄປເຮືອນພໍ່ເຮືອນແມ່ລາວ ແຕ່ວ່າບໍ່ໄກປານໃດດອກ ປະມານ 3-4 ກິໂລເນາະ ເຮືອນພໍ່ເຮືອນແມ່ລາວນະ ໄດ້ຂົນໜີເບິດຈາກຮ້ານ ຮ້ານໃກ້ເຂົາເຊົ່າເນາະ. ເອີຍ ກໍເລີ່ມໄປຫາງານໃໝ່ໃນຊ່ວງນັ້ນ ແຕ່ວ່າລາວບໍ່ໄດ້ບອກບ່າວວິດເດ້ ແຕ່ວ່າບ່າວວິດຮູ້ເອງເນາະ ທີ່ຈະຂົນໜີ ຂົນເຄື່ອງໜີຫຍັງນະ. ແຕ່ວ່າກໍມີຄົນມາເຊົ່າຮ້ານນະ ລາວກໍບອກວ່າເຮັດກັບຄົນນີ້ເດີ ແຕ່ວ່າຄົນເຊົ່າຮ້ານກໍຮູ້ຈັກກັບບ່າວວິດກັນ ແຕ່ວ່າເຂົາມາເຮັດແບບວ່າຜ້າໄວນິວນະ ເຮັດຜ້າໄວນິວ ກ່ຽວກັບປ້າຍໂຄສະນາຕ່າງໆນະ ແຕ່ວ່າບ່າວວິດບໍ່ໄດ້ເຮັດເນາະ ຢູ່ຫັ້ນນະ ບໍ່ໄດ້ເຮັດ ກໍເລີຍໄປຫາງານໃໝ່ ເປັນງານໃນໂຮງແຮມເນາະ ໄປເຮັດງານໃນໂຮງແຮມໃນຊ່ວງນັ້ນກ່ອນນະ ຮູ້ສຶກວ່າລຳບາກແຮງເນາະ ເຂົ້າງານ 5 ໂມງ ເຂົ້າງານ 5 ໂມງແລງເນາະ ເລີກ 7 ໂມງເຊົ້າ ຢູ່ຫັ້ນ ເງິນເດືອນເທົ່າໃດ ລ້ານໜຶ່ງ ລ້ານສອງ ປະມານນີ້ແຫຼະ. ເຮັດວຽກຢູ່ຫັ້ນປະມານເດືອນກວ່າໆ ເດືອນກວ່າໆເນາະ ຂ້ອຍກໍເລີ່ມຫາງານໃໝ່ອີກ ພີ່ນ້ອງເອີຍ ເພາະວ່າບໍ່ໄຫວ ເຮັດວຽກກາງຄືນນະ ເພາະວ່າເປີດຫ້ອງເປີດໂຮງໃຫ້ເຂົາຫັ້ນນະເນາະ ມັນກໍມີຫຼາຍຢ່າງແຫຼະ ມັນບໍ່ກຸ້ມຢູ່ກຸ້ມກິນແດ່ ມີບັນຫາຫຼາຍຢ່າງເນາະ ປະສົບການທີ່ເຄີຍຜ່ານມາຢູ່ໃນເມືອງປາກເຊ ເຄີຍຕົກງານມາເນາະ ລຳບາກພີ່ນ້ອງ ເວລາຕົກອັບມາ ແຊັດຫາໃຜ ຖາມຫາໃຜກະບໍ່ຢາກໄດ້ພີ່ນ້ອງເອີຍ. ແຕ່ວ່າຕອນນີ້ບ່າວວິດມາເຮັດງານຢູ່ໃນເມືອງໄທເນາະ ກໍມີເງິນເກັບສ່ວນໜຶ່ງ ມີເງິນຊື້ຢູ່ຊື້ກິນ ແຕ່ກໍມີໝູ່ກອງຫຼາຍຄົນເນາະ ໂທຖາມຢືມເງິນເນາະ ແຕ່ວ່າບໍ່ເຄີຍເວົ້າກັນ ບໍ່ເຄີຍທັກຫາກັນດອກພີ່ນ້ອງເອີຍ ແຕ່ວ່າເຂົາທັກມາເທື່ອດຽວ ເຂົາກະມາຫາຢືມເງິນຢືມຄຳເຮົາເນາະ ແຕ່ວ່າບ່າວວິດກະໃຫ້ຄືກັນ ໃຫ້ຄືກັນ ເນາະ ອາໄສວ່າເຮົາເຄີຍຢູ່ເຄີຍກິນນຳກັນຄາວແຕ່ກ່ອນນະ ໃຫ້ຄືກັນ. ແຕ່ບາງຄົນກະຢືມໄປກະບໍ່ແທນເຮົາຄືນເນາະ ພີ່ນ້ອງເນາະ ບໍ່ແທນເຮົາຄືນ ເງິນຄຳອີ່ຫຍັງນະ ບໍ່ວ່າຈະເປັນ 200-300 400-500 ບ່າວວິດກະໃຫ້ເບິດຄູ່ຄົນ ບໍ່ຢ່າວ່າເນາະ. ສ່ວນໜ້ອຍຈະຊິບໍ່ໃຫ້ ສ່ວນຫຼາຍແມ່ນໃຫ້ ໃຫ້ເຂົາຢືມເນາະ ແຕ່ຮູ້ຢູ່ດອກວ່າເຂົາບໍ່ຢາກຄືນເນາະ ແຕ່ວ່າກະໃຫ້ເຂົາ ແຕ່ວ່າເຂົາມີ ເຂົາເວົ້າໃຫ້ເຮົາອີ່ຕົນສົງສານຂະໜາດ ແມ່ນແນວນັ້ນແນວນີ້ ແບບວ່າລູກເຕົ້າຫຍັງເຂົາບໍ່ສະບາຍ ຈຳເປັນຫາງານ ຕົກງານ ຕອນນີ້ຊິໄປສະໝັກງານ ບໍ່ມີເງິນເຮັດເອກະສານອີ່ຫຍັງຕ່າງໆ ບ່າວວິດເຄີຍຊ່ວຍເຫຼືອຫຼາຍຄົນເນາະ ແຕ່ວ່າບໍ່ມີໃຜຈັກຄົນທີ່ຈະຄືນເງິນເຮົານະເນາະ ເວລາເຮົາໃຫ້ຢືມ ກະມິດໄປ ເສີຍໄປເນາະ ບ່າວວິດຈະບໍ່ຖາມ ກະຄືຈົບກັນເລີຍເນາະ ເນາະ ຈົບກັນເລີຍກັບໝູ່ຄູ່ແບບນີ້ ບ່າວວິດບໍ່ເອົາແລ້ວເນາະ. ແຕ່ວ່າບາງຄົນກະໃຫ້ຢືມ ບ່າວວິດໃຫ້ຢືມປຶບ ເວລາເຮົາໂອນໃຫ້ນະ ກະວ່າມາຂໍຕື່ມອີກນະ ບ່າວວິດກະບໍ່ໄດ້ໃຫ້ເນາະ ກະຄືແບບວ່າຊື້ໝູ່ຊື້ຄູ່ອອກຈາກເລີຍ ອອກຈາກເຮົາເລີຍນະ ໃຫ້ເຂົາຕາມຊະຕາກຳຂອງເຂົາເນາະ. ກະປະມານນີ້ພີ່ນ້ອງ ປະສົບການທີ່ຢູ່ໃນເມືອງປາກເຊເນາະ ທີ່ເຄີຍຕົກງານຢູ່ໃນເມືອງປາກເຊ ກະໃຫ້ບ່າວວິດຮູ້ຫຼາຍຢ່າງເນາະ ໃນເວລາຕົກອັບມາເປັນແບບໃດ. ກະປະມານນີ້ພີ່ນ້ອງ ຂໍຝາກກົດໄລກົດແຊກົດຕິດຕາມບ່າວວິດເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ສະບາຍດີ.